ພີ່ນ້ອງເນາະ. ຝົນຕົກອີກແລ້ວ ພີ່ນ້ອງເອີຍ. ມາແຕ່ບ້ານນ້ອງບອງ ເອີຍ ນ້ອງກະເດີຍ ນີ້ລົງ ພີ່ນ້ອງເອີຍ. ມາແຕ່ບ້ານນ້ອງກະເດີຍ ພີ່ນ້ອງ ມາກັບບ່າວອານຸງເພິ່ນ ມາບ້ານທົ່ງຫວາຍ ຄືວ່າມາຮັບນ້ອງສາລີ. ມື້ນີ້ແຫຼະນ້ອງສາລີເພິ່ນຊິເມືອວຽງ ແຕ່ວ່າຖ້ານ້ອງເພິ່ນບໍ່ມີລົດ ກໍຈຳເປັນບ່າວນຸ່ງກັບບ່າວຕູນນີ້ແຫຼະພານ້ອງເພິ່ນໄປ. ແຕ່ວ່າຕອນນີ້ບ່າວນຸ່ງເພິ່ນໄປຫານ້ອງສາລີແລ້ວ ໄປຖາມກະກຽມຫຍັງແດ່. ກະບ່າວນຸ່ງໄປພຸ້ນ ບ່າວຕູນກະຊິອັບເດດນ້ອງຊາຍ ພີ່ນ້ອງເອີຍ ຄອບຄົວຂອງນ້ອງຊາຍເພິ່ນ ເພາະວ່າຕອນນັ້ນວ່າ ຖ້າມີດິນແລ້ວຈະຍ້າຍເຮືອນ ພີ່ນ້ອງເນາະ. ໂອເຄ ເປັນຈັ່ງໃດກະໄປຫານຳກັນ ແຕ່ວ່າກ່ອນຊິເຂົ້າໄປຫາກະ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເນາະ. ກະບ່າວຕູນກໍຍັງມີຂໍ້ສົງໄສວ່າເປັນຫຍັງເນາະ ເພາະວ່າຕອນນັ້ນວ່າ ຕອນແລກວ່າ ຄັນໄດ້ ຄັນມີງົບແລ້ວຢາກຊື້ສັງກະສີມາໃສ່ ສ້ອມແຊມເຮືອນຄົວ. ພໍດີບັງເອີນຈັງຫວະນັ້ນມີ ກໍເອີ້ນວ່າມີທາງບ່າວນົງເພິ່ນມີງົບຊື້ດິນ ຊື້ດິນເນາະ ດິນເຮືອນ ເພາະວ່າດິນເຮືອນປັດຈຸບັນຂອງນ້ອງເພິ່ນກໍເປັນດິນເຂົາເຈົ້າເນາະ. ເພາະສະນັ້ນເຂົາເຈົ້າກໍຈຶ່ງຢາກມີດິນເປັນຂອງຕົວເອງ. ງົບບ່າວນົງ 6 ລ້ານໃຫ້ປິ່ນປົວ ແຕ່ເພິ່ນເອົາງົບຕົວນັ້ນໄປຊື້ດິນ ແຕ່ຍັງບໍ່ພໍ ພໍດີບ່າວນົງໄດ້ມາອີກ ວ່າປະມານ ລວມ 13 ລ້ານ ຫຼືວ່າເທົ່າໃດບໍ່ຈື່ແຫຼະ ບ່າວຕູນກໍບໍ່ຈື່ ມີຄລິບນຳບ່າວນົງ ພີ່ນ້ອງເອີຍ ວ່າເທົ່າໃດເທົ່າໃດເນາະ. ແລ້ວກະບັດແລ້ວ ທາງແມ່ເພິ່ນວ່າ ທາງແມ່ນ້ອງຊາຍເພິ່ນວ່າ ຖ້າມີດິນເປັນຂອງຕົວເອງ ກະຊິຍ້າຍເຮືອນຫຼັງນີ້ໄປພຸ້ນເລີຍ ໄປຢູ່ເຮືອນໃໝ່ເລີຍ ໄປຢູ່ດິນໃໝ່ຫັ້ນເລີຍ ເພາະວ່າຢູ່ນີ້ກະເອີ້ນວ່າກິນບໍ່ອີ່ມນອນບໍ່ແຊບວ່າຊັ້ນຊະ ຫຼືວ່າກິນບໍ່ແຊບນອນບໍ່ອີ່ມ ເພາະເປັນດິນເຂົາເຈົ້າ ບໍ່ຮູ້ວ່າເຂົາເຈົ້າຊິໄລ່ໜີມື້ໃດເນາະ. ກະເພາະວ່າເຂົາເຈົ້າກະມີ ເອີ້ນວ່າມີລູກເຫຼົ່າເຕົ້າຫຼາຍຄົນ ກະບໍ່ຮູ້ວ່າເພິ່ນຊິໄລ່ໜີມື້ໃດ ທາງແມ່ເພິ່ນວ່າຈັ່ງຊັ້ນ. ທີມງານເຮົາກະເຫັນໃຈຢູ່ພີ່ນ້ອງເນາະ. ຫຼັງຈາກນັ້ນກໍຈະໄດ້ ຫຼັງຈາກໄດ້ດິນແລ້ວ ກະມີງົບ ບໍ່ແມ່ນວ່າງົບສ້າງເຮືອນດອກ ທີ່ແມ່ນຫັ້ນນະ ເພາະວ່າງົບນ້ຳມັນມັນມາທາງບ່າວນົງພີ່ນ້ອງເອີຍ. ບ່າວນົງເພິ່ນມາໃຫ້ ເຂົາເຈົ້າຊື້ເສົາພີ່ນ້ອງເອີຍ ຊື້ເສົາ. ບ່າວຕູນກໍເລີຍມີຂໍ້ສົງໄສວ່າເປັນຫຍັງຕ້ອງຊື້ເສົາ ເປັນຫຍັງຄືບໍ່ເອົາງົບຈຳນວນນັ້ນເລີຍໄປຊື້ ໄປສ້ອມແຊມເຮືອນຫຼັງເກົ່າ ຍ້າຍໄປຢູ່ເຮືອນ ຍ້າຍໄປຢູ່ດິນຫຼັງ ຍ້າຍໄປຢູ່ດິນທີ່ຊື້ຫັ້ນ. ແຕ່ວ່າກໍ ອັນນີ້ເປັນຂໍ້ສົງໄສຂອງບ່າວຕູນຊື່ໆ ຂໍ້ເທັດຈິງ ຫຼື ຄວາມເປັນຈິງເປັນແນວໃດ ກໍໄປຖາມໄປຮູ້ນຳກັນເລີຍ ນຳຄອບຄົວຂອງນ້ອງຊາຍເພິ່ນ. ຖ້າມີແມ່ຢູ່ຫັ້ນກໍໃຫ້ແມ່ເພິ່ນຕອບ ຖ້າມີພໍ່ກໍໃຫ້ພໍ່ເພິ່ນຕອບໄປ ພີ່ນ້ອງເອີຍ. ບ່າວຕູນກໍມາຊື່ໆ ບໍ່ໄດ້ມີຫຍັງພີ່ນ້ອງ ບໍ່ໄດ້ມີຫຍັງມາຝາກມາຕ້ອນທາງນ້ອງນຸ່ງເພິ່ນ ພີ່ນ້ອງເອີຍ ກໍມາແຕ່ໂຕນັ້ນແຫຼະ ບໍ່ໄດ້ມີຫຍັງ ນີ້ ບໍ່ມີຫຍັງເລີຍ. ເນາະ ນີ້ ຊິພາໄປເບິ່ງໄມ້ເສົາກ່ອນພີ່ນ້ອງເອີຍ. ນີ້ໄມ້ເສົາເພິ່ນກະສີ່ຕົ້ນແລ້ວພີ່ນ້ອງ ມີທັງໝົດສີ່ຕົ້ນແລ້ວ ສີ່ຕົ້ນ ແລ້ວກະ ໂອ້ ເກົ້າຕົ້ນແລ້ວພີ່ນ້ອງເອີຍ. ສຳລັບເສົາ ເສົານີ້ພໍແລ້ວ. ສຳລັບໄມ້ແປ້ນນີ້ເບິ່ງຄືຊິໃຊ້ບໍ່ໄດ້ດອກ ໄມ້ແປ້ນນີ້. ແຕ່ວ່າຄັນຕາມເບິ່ງໃນເຮືອນນ້ອງຊາຍນີ້ ຄັນເພິ່ນຍ້າຍເຮືອນຫຼັງເກົ່ານີ້ເນາະ ຄັນຍ້າຍເຮືອນຫຼັງເກົ່າໄປ ກະສ້ອມແຊມໜ້າຈະບໍ່ຫຼາຍພີ່ນ້ອງເອີຍ ບໍ່ຫຼາຍ. ຕາມທີ່ບ່າວຕູນເບິ່ງ ໜຶ່ງນີ້ແມ່ນສັງກະສີ ສອງ ໄມ້ຄືໄມ້ຂາວ ສາມ ຕີນເສົາ ເພາະວ່າມັນຢາກໃຫ້ມັນສູງແດ່ຈັກໜ່ອຍ. ຕີນເສົາກໍເອົາສ່ຳໂຕແມັດ 20 ໃຫ້ມີກອງລ່າງ ເອີ້ນວ່າລອດໄດ້ ໂຕນີ້ລອດບໍ່ໄດ້ພີ່ນ້ອງເນາະ. ທີ່ຍັງຕື່ມ ທີ່ຍັງແບບຄັນອັນນັ້ນນະ ຄັນຊິສ້ອມແຊມ ໄມ້ຕິ່ງລູກຕັງ ຄືຈັ່ງຊີ້ ນອກຊອກນອກຊານກໍຍັງໄດ້ໃສ່ລູກຕິ່ງລູກຕັງ. ເອົາແບບຊົງເກົ່ານີ້ເລີຍກໍຍັງດີພີ່ນ້ອງ. ເອົາແບບຊົງເກົ່ານີ້ເລີຍ ແຕ່ວ່າມາສ້ອມແຊມໃຫ້ມັນໃໝ່ຊື່ໆ. ສົມມຸດວ່າສ້ອມແຊມໄດ໋ ເຮືອນຂອງນ້ອງເພິ່ນນີ້ ປະມານນີ້ເບິດແຫຼະພີ່ນ້ອງເອີຍ. ໂອເຄ ໄປຫາທາງພໍ່ແມ່ນ້ອງຊາຍ ແລ້ວກະນ້ອງຊາຍ ນ້ອງສາລິນ. ຕອນນີ້ເຂົາເຈົ້າຢູ່ເຮືອນຄົວ ແຕ່ວ່າເບິ່ງມັນມືດຢູ່ເຮືອນຄົວ ດຽວກໍໃຫ້ເຂົາເຈົ້າລົງມາລົມຢູ່ນີ້ເລີຍ ມາລົມກັນຢູ່ນີ້ ນັ່ງບ່ອນຫົວເສົານີ້ເລີຍກໍໄດ້ເນາະ. ໄປ ສະບາຍດີເດີ. ມັນມືດຢູ່ຫັ້ນ ລົງມາລົມຢູ່ນີ້ໄດ້ບໍ່? ລົງມາ ລົງມາ. ຢູ່ນີ້ມືດ. ພໍ ນີ້ໆ ຢູ່ນີ້ກໍໄດ້ ມັນມືດຢູ່ຫັ້ນ. ໄປ ພີ່ນ້ອງເອີຍ ໃຫ້ທາງເຂົາເຈົ້າລົງກ່ອນ. ໂອເຄ ພໍ່ແມ່ພີ່ນ້ອງເນາະ ກະຕອນນີ້ກະທັງສາມຄົນລົງມາຢູ່ນີ້ແລ້ວ. ກະບ່າວຕູນກະດົນແລ້ວບໍ່ໄດ້ມາອັບເດດເບິ່ງກັບບ່າວນົງເພິ່ນ ເພາະວ່າຊ່ວງນີ້ກະເຮັດເຮືອນນ້ອງກະເດີຍຢູ່ພຸ້ນແຫຼະ. ບໍ່ໄດ້ມາອັບເດດທາງເຮືອນນ້ອງຊາຍເພິ່ນ. FC ກະຖາມຫຼາຍຢູ່ວ່າມາອັບເດດແດ່. ທີ່ເພິ່ນຖາມຫຼາຍກະນ້ອງຊາຍກັບນ້ອງຫານ. ແຕ່ວ່ານ້ອງຫານເພິ່ນກະມີທາງບ່າວເຈັບແລ້ວ ເພິ່ນອັບເດດກະດີອົກດີໃຈ ເຫັນຂ່າວນຳນ້ອງຫານວ່າເພິ່ນຊິເຮັດເຮືອນແລ້ວ. ແຕ່ວ່າບໍ່ຮູ້ເພິ່ນຊິລົງມືມື້ໃດພີ່ນ້ອງເອີຍ. ທາງບ່າວນົງ ບ່າວຕູນກະບໍ່ໄດ້ອັບເດດທາງນ້ອງຫານເພິ່ນ ເພາະວ່າມີທາງທີມງານບ່າວເຈັບ ບ່າວຝົນ ບ່າວວົງ ເພິ່ນຮັບໜ້າທີ່ບ່ອນນັ້ນແລ້ວພີ່ນ້ອງເນາະ. ແຕ່ວ່າບ່າວວົງ ເອີຍ ບ່າວຕູນກັບບ່າວນົງ ກໍມາອັບເດດທາງນ້ອງຊາຍ ນ້ອງສາລິນ ແລ້ວກໍຄອບຄົວທັງສອງນ້ອງນີ້ແຫຼະ. ແຕ່ວ່າຊ່ວງນີ້ກໍຍັງອັບເດດທາງພຸ້ນກ່ອນພີ່ນ້ອງເອີຍ. ທີ່ມາມື້ນີ້ກໍບໍ່ແມ່ນແນວອື່ນ ແຕ່ວ່າກ່ອນອື່ນກໍທັກທາຍສະບາຍດີກ່ອນເດີ. ສະບາຍດີຈົນລືມ. ໂດຍ ສະບາຍດີເດີ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ໂດຍ ເອົ້າ ຄົນດຽວກໍໄດ້ ມັນຈຶ່ງບໍ່ຍືດບໍ່ຍາວພີ່ນ້ອງເອີຍ. ແຕ່ມາມື້ນີ້ກໍບໍ່ໄດ້ເອົາຫຍັງມາໃຫ້ເດີ. ໂດຍ. ບໍ່ໄດ້ມີຫຍັງມາຝາກມາຕ້ອນ ມາອັບເດດຊື່ໆ. ມື້ ວັນຫຍັງມື້ນີ້? ວັນອາທິດ. ວັນອາທິດ. ໂດຍ. ມື້ອື່ນເດ້? ວັນຈັນ. ມື້ອື່ນ ແລ້ວລະບໍ່ ອັນນັ້ນ ວັນທີ 7 ຕຸລາ? ບໍ່. ຍັງບໍ່? ຍັງ. ຢູ່ນີ້ຍັງບໍ່? ຍັງ. ເອີ ຢູ່ພຸ້ນເຂົາຈັດແລ້ວ ລຽບຮ້ອຍແລ້ວ. ແມ່ນ້ອງຫານ ສະບາຍດີເດີ. ດີໃຈນຳເດີ ໄດ້ເຮືອນ. ໄດ້ແລ້ວບໍ່? ເຮັດ ຊິເຮັດມື້ໃດ? ບໍ່ເຈັບ ບໍ່ໄດ້ແຈ້ງບໍ່ຊັ້ນ? ມື້ອື່ນເລີ່ມເຮັດ. ດີໃຈນຳ ດີໃຈນຳ ເຮັດເທື່ອລະໜ້ອຍ ເທື່ອລະໜ້ອຍຫັ້ນແຫຼະ ຄ່ອຍເປັນຄ່ອຍໄປ ຊິໃຫ້ມັນປຸບມັນປັບກໍເປັນໄປບໍ່ໄດ້ ກໍເທື່ອລະໜ້ອຍ ເທື່ອລະໜ້ອຍ. ດີໃຈນຳ. ນ້ອງຫານຢູ່ເຮືອນບໍ່? ເນາະ ໂອເຄ ພີ່ນ້ອງເອີຍ ແມ່ນ້ອງຫານເພິ່ນມາຢືນເບິ່ງທາງ ມາສຳພາດຄອບຄົວນ້ອງຊາຍ ນ້ອງສາລິນ. ສະແດງວ່າທີ 7 ຕຸລາຍັງບໍ່ທັນໄດ້ຈັດເນາະ? ໂດຍ. ບໍ່ທັນໄດ້ຈັດ. ຊິວ່າມື້ອື່ນເນາະ ເພິ່ນຊິຈັດເນາະ ຫຼືວ່າເພິ່ນບໍ່ຈັດເລີຍບໍ່? ຈັດໄປມື້ອື່ນ. ມື້ຮືບໍ່ ທີ 7? ເອີ ແມ່ນແຫຼະ ມື້ຮືວັນທີ 7 ແຕ່ສ່ວນຫຼາຍວັນທີ 7 ມັນກໍຢູ່ໃນເມືອງຫັ້ນແຫຼະ ເຂົາຈັດຢູ່ຫ້ອງການ ແຖວໂຮງຮຽນ ແຖວ ມື້ອື່ນເຂົາຈັດ. ແຖວນອກກະເພິ່ນຈັດໄວ້ກ່ອນ. ໂອເຄ ກະເຂົ້າປະເດັນເລີຍພີ່ນ້ອງເອີຍ. ກະຊິມາຖາມທາງແມ່ນ້ອງຊາຍ ເພາະວ່າຕອນນັ້ນວ່າ ຕອນນັ້ນເນາະ ຕອນນັ້ນວ່າ ອັນນີ້ເປັນດິນຂອງເຂົາເຈົ້າເນາະ ແມ່ນບໍ່? ດິນເຂົາຫັ້ນນະ. ໂດຍ. ບໍ່ແມ່ນດິນຂອງເຈົ້າເອງ. ໂດຍ. ພໍດີບັດນີ້ວ່າຖ້າມີດິນກໍຢາກຍ້າຍອອກໄປ ບໍ່ແມ່ນເພິ່ນໄລ່ດອກ ແຕ່ວ່າກໍດ້ວຍຄວາມວ່າບໍ່ແມ່ນດິນເຮົາເອງ ເຮົາກໍຢູ່ຮູ້ສຶກວ່າມັນບໍ່ຢາກຄັກປານໃດ ຕອນນັ້ນເນາະ. ໝົດແລ້ວ ດິນກໍໄດ້ແລ້ວ. ດິນ ເຂົາກໍຢາກເຮັດຢາກສ້າງຂອງຕົວເອງ ເຂົາຢາກປູກກາເຟ. ບັດນີ້ດິນໄດ້ແລ້ວ ໄປ ພໍດີທາງແມ່ນ້ອງຊາຍເພິ່ນວ່າ ເພິ່ນກະຖ້າບໍ່ມີເງິນຊື້ເຮັດເຮືອນໃໝ່ ກະຢາກຈະຍົກຍ້າຍເຮືອນຫຼັງເກົ່ານີ້ເລີຍໄປ ກະເລີຍຢາກຖາມວ່າ ເປັນຫຍັງເພິ່ນຍັງບໍ່ທັນໄດ້ຍົກຍ້າຍ ຫຼືວ່າມີແຜນຊິເຮັດແນວໃດບໍ່? ເຮັດແນວໃດ ບໍ່ມີເງິນ. ບໍ່ມີເງິນຊິຍົກຍ້າຍ. ໂດຍ. ຕ້ອງໃຊ້ເງິນບໍ່ຍົກຍ້າຍ? ໂດຍ ໃຊ້ເງິນ ຊື້ສັງກະສີມາໃຫ້ບ່າວຕູນໄປຫັ້ນ. ທີ່ວ່າບໍ່ມີເງິນນີ້ ຄັນຍົກຍ້າຍທີ່ວ່າບໍ່ມີເງິນນີ້ ຢາກເອົາມາເຮັດຫຍັງ? ຢາກຊື້ສັງກະສີ ຢາກຊື້ໄມ້ເຊັນ. ຢາກຊື້ສັງກະສີ ຢາກຊື້ໄມ້ເຊັນ. ໂດຍ. ເພາະສາເຫດທີ່ຍັງບໍ່ທັນໄດ້ຍ້າຍນີ້ ກໍເພາະວ່າຢາກໃສ່ສັງກະສີໃໝ່ເລີຍ. ໂດຍ. ເພາະວ່າກະເທີນໄດ້ຍົກຍ້າຍ ກໍຢາກໃສ່ ຢາກປ່ຽນໃໝ່ເລີຍ. ໂດຍ. ກໍຢາກໃສ່ເສັ້ນໃໝ່ເລີຍ. ໂດຍ. ອັນນີ້ຄືເຫດຜົນເນາະ ເຫດຜົນທີ່ຍັງບໍ່ທັນໄດ້ຍົກຍ້າຍ. ບ່າວຕູນຄິດວ່າໃນໃຈ ສັງກະສີເກົ່າບໍ່ໄດ້ ເຮົາມ້າງເສຍໝົດ. ບ່າວຕູນຄິດວ່າທີ່ຍັງບໍ່ທັນຍົກຍ້າຍນີ້ ເພາະວ່າຢ້ານວ່າຫາຄົນອື່ນ ຫາຊາວບ້ານມາຍົກຍ້າຍໃຫ້ ເຮົາຕ້ອງຈ້າງ ຈ້າງບໍ່? ຄັນສົມມຸດຫາຊາວບ້ານມາຍົກຍ້າຍ. ບໍ່ໄດ້ຈ້າງ. ບໍ່ໄດ້ຈ້າງເນາະ. ໂດຍ. ເພິ່ນກໍຊິມາຊ່ອຍຢູ່ບໍ່ ຄັນຍ້າຍ ຄັນຫາມເຮືອນນີ້? ເຂົາຫາພີ່ນ້ອງ. ແຕ່ບໍ່ມີເງິນ. ໂດຍ ໂດຍ. ຢູ່ບ້ານເຮົານີ້ ຊື້ໝູ ຊື້ໄກ່ໂຕໜຶ່ງກໍໄດ້. ເວົ້າເລື່ອງຮີດເລື່ອງຄອງນັ້ນເນາະ. ໂດຍ. ເນາະ ກໍປະມານຢູ່ ຖ້າເບິ່ງສັງກະສີ ເຮົາກໍປະມານບໍ່ໄດ້ດອກພີ່ນ້ອງເອີຍ ວ່າເທົ່ານີ້ມັນໃສ່ສັງກະສີເທົ່າໃດ. ຖ້າມີຊ່າງ ຊ່າງເພິ່ນມາເບິ່ງໃຫ້ ກໍໜ້າຈະໄດ້ຢູ່. ບໍ່ມີຊ່າງກໍ ແຕ່ມື້ນັ້ນອ້າຍແດງເພິ່ນມານີ້ ບໍ່ໄດ້ໃຫ້ອ້າຍແດງເພິ່ນເບິ່ງໃຫ້ວ່າ ຖ້າສັງກະສີນີ້ ຖ້າຊື້ສັງກະສີລະແບບອາລູຊິງນີ້ ມັນຖືກເທົ່າໃດ. ແຕ່ບ່າວຕູນເບິ່ງນີ້ ເບິ່ງແລ້ວນີ້ ຄາດວ່າໜ້າຈະປະມານຢູ່ ສັງກະສີປະມານຢູ່ສ່ຳ 6 ລ້ານ ສ່ຳ 6 ລ້ານ. ພໍດີໄມ້ເຊັນ ໄມ້ຂາວ ໄມ້ຄື ໄປເບິ່ງຈັກໂຕປະມານ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະມານ 30 ໂຕ ພີ່ນ້ອງເອີຍ ໄມ້ເສັ້ນ ປະມານ 30 ໂຕນີ້ ຄິດວ່າໜ້າຈະພໍເລີຍ ກັບນອກຊານ ກັບອັນນ່າ ເຮືອນຄົວເລີຍ. ໜ້າຈະພໍຢູ່ ສ່ຳເຮືອນ ຄັນເຮືອນຄົວສ່ຳນີ້ເລີຍ ຄັນບໍ່ໄດ້ເຮັດໃໝ່ອີກ. ອັນນີ້ບ່າວຕູນເວົ້າສະເພາະເຮືອນໃຫຍ່ຫັ້ນ ຖ້າໃສ່ໃໝ່ ເພາະວ່າຢູ່ເທິງນີ້ຂອງເພິ່ນນີ້ມີແຕ່ ນີ້ ໄມ້ກົມ. ແມ່ນແຫຼະ ຖ້າໄດ້ມ້າງກໍມ້າງເບິດເລີຍ ໄມ້ອັນນີ້ ກົມ ພີ່ນ້ອງເອີຍ ນີ້ເປັນໄມ້ກົມ. ສາເຫດນັ້ນຈຶ່ງບໍ່ໄດ້ມ້າງເນາະ. ໂດຍ. ຄັນມ້າງອັນໜຶ່ງຕ້ອງມ້າງອັນສອງເລີຍ. ໂອເຄ ພໍ່ແມ່ພີ່ນ້ອງເອີຍ ກະປະມານນີ້. ບ່າວຕູນກະມາອັບເດດ ກະບໍ່ມີຫຍັງຫຼາຍ ທາງນ້ອງຊາຍ ນ້ອງສາວລິນເພິ່ນ ທີ່ແບບວ່າ FC ກະຖາມຫຼາຍວ່າ ໄປອັບເດດແດ່ ໄປອັບເດດແດ່ ນ້ອງຊາຍ ນ້ອງສາວລິນ ເພິ່ນວ່າ. ເຮົາກະບໍ່ຮູ້ຊິອັບເດດແນວໃດ ເພາະວ່າເຮົາກະຖ່າຍມາລຽບຮ້ອຍແລ້ວຕອນນັ້ນ. ໄດ້ມາອັບເດດອີກ. ຈ້າງກໍຍາກ ໃຜຈ້າງດົນນີ້ ບໍ່ມີໃຜຈ້າງບໍ່? ໂດຍ ມີແຕ່ເຂົາສີດຢາ. ອໍ ໄປຫາເກັບກາເຟ. ທັນໄດ້ເກັບບໍ່? ໂດຍ ເຂົາຍັງບໍ່ທັນໄດ້ຈ້າງ. ຖ້າມີຄົນຈ້າງໃຫ້ໄປນອນເຝົ້າເລີຍຢູ່ສວນເກັບເລີຍ ໄປບໍ່? ໄປ ປີກາຍເຄີຍໄປແລ້ວ ບ້ານຫ້ວຍດຳ. ໄປບໍ່? ໄປເບິດຄອບຄົວເລີຍ ໄປບໍ່? ໄປ. ມີແຕ່ສອງນີ້ແຫຼະຢູ່ນີ້ ເພາະວ່າຮຽນເດ້. ມາທັງແມ່ທັງພໍ່ໄປເລີຍ ໄປເກັບກາເຟຢູ່ຫ້ວຍດຳ. ມັນມີດອກຄົນຈ້າງບໍ່ເອິດ ຮອດຍາມພຸ້ນ ໄປເຝົ້າເລີຍ. ມີແຕ່ຍາມກາເຟແຫຼະ ຖ້າເປັນຍາມກາເຟ. ຄັນຮັບຈ້າງແນວອື່ນບໍ່ໄປ ດຽວນີ້ ແຕ່ກີ້ພວກຂ້ອຍເຄີຍໄປຫຼາຍບ້ານຫຼາຍທີ່ບໍ່ໄດ້ເງິນ. ເປັນຫຍັງວ່າບໍ່ໄດ້ເງິນ ຮັບຈ້າງບໍ່ໄດ້ເງິນ? ມີແຕ່ຫົວໜ້າໂກງ. ຫົວໜ້າໂກງ? ໂດຍ ຕອນເພິ່ນໄປແຂວງອັດຕະປື ກໍເພິ່ນບໍ່ໄດ້ເງິນ. ບໍ່ແມ່ນຍ້ອນເຮົາເຮັດວຽກບໍ່ດີບໍ່ ຫຼືວ່າແນວໃດ? ບໍ່ວ່າຫົວໜ້າເຂົາຊິໂກງ. ບໍ່ແມ່ນບໍ່ດີຈັກ ຫຼາຍຄົນຢູ່ຫັ້ນ ບໍ່ແມ່ນເພິ່ນຜູ້ດຽວ ຫຼາຍຄົນເຂົາ ຖືກໂກງຫຼາຍຄົນ. ໂດຍ ບໍ່ແມ່ນເພິ່ນຜູ້ດຽວ ຖືກໂກງຫຼາຍຄົນ 10 ປາຍຄົນ. ດົນແລ້ວບໍ່ ເລື່ອງລາວນັ້ນນະ? ດົນ ຢາກເວົ້າ ບໍ່ແມ່ນເຮົາການຫາເງິນ ເຮົາບໍ່ມີຄວາມສາມາດ ວຽກອີ່ຫຍັງເຮົາບໍ່ຮູ້. ເພິ່ນເຄີຍໄປ ລອງກໍເຄີຍໄປ ວຽງຈັນກໍເຄີຍໄປ ສະຫວັນນະເຂດກໍຍັງເຄີຍໄປ ໄປຫາເງິນ ໄປນຳພໍ່ນ້ອງສາລີແຕ່ກີ້. ຫຼາຍ ຫຼາຍ ພໍ່ນ້ອງສາລີ ຫຼາຍບ່ອນເພິ່ນໄປຫາ. ໂອເຄ ກະປະມານນັ້ນແຫຼະເນາະ. ມີແຕ່ວ່າສູ້ໆເດີ. ໂດຍ. ດຽວເຮືອນນ້ອງກະເດີຍແລ້ວ ກະທີມງານເຮົາກໍຊິມາອັບເດດໃໝ່. ແຕ່ວ່າຊ່ວງນີ້ເຮົາກໍຍັງເຮັດເຮືອນນ້ອງກະເດີຍຢູ່ ກະບາງເທື່ອກໍບໍ່ມີເວລາໄດ້ມາ ບໍ່ໄດ້ມາອັບເດດ. ສະຫຼຸບນີ້ ຕອນນີ້ນີ້ ຍັງບໍ່ທັນມີເງິນເນາະ ເງິນຊິຍ້າຍ ຊິຍົກຍ້າຍເຮືອນເດ້ເນາະ. ຖ້າຍົກຍ້າຍເຮືອນນີ້ ສົມມຸດວ່າມີຜູ້ໃຫຍ່ ສົມມຸດເນາະ ສົມມຸດວ່າມີຜູ້ໃຫຍ່ເພິ່ນຢາກຊ່ອຍ ເພິ່ນຢາກຊ່ອຍເຫຼືອ ເພິ່ນຢາກຍ້າຍເຮືອນ ສົມມຸດວ່າເພິ່ນຈະເອົາເຮືອນຫຼັງເກົ່ານີ້ເລີຍ ຍ້າຍໄປພຸ້ນ ຄືຫ້າມ ອັນນະ ຫ້າມໄປພຸ້ນເລີຍ ແລ້ວເພິ່ນຫ້າມໃຫ້ຫັ້ນນະ ເອົາບໍ່? ເອົາ. ສົມມຸດເຮືອນຫຼັງເກົ່ານີ້ເລີຍ ໄປຕັ້ງຢູ່ພຸ້ນຫັ້ນນະ. ເອົາ ພີ່ນ້ອງເນາະ ເອົາເນາະ. ໂດຍ. ເຮົາຢາກໄປຢູ່ດິນຂອງຕົວເອງ. ດົນເຮົາຢູ່ 13 ປີ. ເຂົ້າໃຈ ເຂົ້າໃຈ. ນອນເຮົາຢູ່ໄດ້ ເຮົາກໍພໍໃຈ. ແຕ່ວ່າເຮືອນນີ້ ສົມມຸດວ່າມີເນາະ ໂດຍ ສົມມຸດວ່າຜູ້ໃຫຍ່ເພິ່ນຊ່ອຍເຮືອນນີ້ ແບບໃດກໍໄດ້ ຫຼືແບບ ໂດຍ ສົມມຸດວ່າເອົາຫຼັງເກົ່ານີ້ເລີຍ ແລ້ວກໍໄປຕັ້ງຢູ່ພຸ້ນ ແລ້ວກໍສົມມຸດວ່າເພິ່ນສ້ອມແຊມໃຫ້ ໂຕ ສົມມຸດນອກຊານບໍ່ ຈັ່ງຊີ້ ເຮືອນຄົວຈັ່ງຊີ້ ເອົາບໍ່? ເອົາ. ສູງສ່ຳນີ້ກໍເອົາບໍ່? ເອົາເລີຍ ບໍ່ຕິ. ເອົາເລີຍເນາະ. ໂດຍ. ກໍມັນຕ່ຳພີ່ນ້ອງເອີຍ ຖ້າໄດ້ສ້ອມແຊມ. ຕ່ຳນີ້ກໍບໍ່ແມ່ນເຮືອນເຮົາ ເຮືອນພໍ່ເຖົ້າແມ່ເຖົ້າ. ເຮືອນແຕ່ກີ້ບໍ່? ໂດຍ. ອໍ ເຮົາເອງບໍ່ມີ. ຍັງບໍ່ມີ? ໂດຍ ບໍ່ເຄີຍມີ. ເຮືອນພໍ່ເຖົ້າແມ່ເຖົ້າ. ໂດຍ ແຕ່ກີ້ນະຢູ່ນຳກັນຢູ່ນີ້. ໂດຍ ຕອນພໍ່ເຖົ້າແມ່ເຖົ້າບໍ່ໄດ້ໃຫ້ ປ່າ. ນອນຢູ່ປ່າເລີຍ? ໂດຍ ເຮັດຕູບຢູ່ປ່າ. ຕອນນ້ອງຊາຍຍັງນ້ອຍ. ບັດເພິ່ນບໍ່ສະບາຍ ຂ້ອຍຍັງເອົາໄປໂຮງໝໍ. ໂອເຄ ພີ່ນ້ອງເນາະ. ແລ້ວມັນຕ່ຳພີ່ນ້ອງເອີຍ ຖ້າຂອງນ້ອງເພິ່ນ ນ້ອງຊາຍເພິ່ນ ຖ້າໄດ້ສ້ອມແຊມສຳລັບເຮືອນຫຼັງເກົ່ານີ້ ສົມມຸດສ້ອມແຊມພີ່ນ້ອງເອີຍ ສົມມຸດວ່າຍ້າຍໄປດິນໃໝ່ພຸ້ນ ແລ້ວກໍສ້ອມແຊມ ຖ້າໃຫ້ມັນດີກໍ ບ່າວຕູນຄິດວ່າໃຫ້ມັນດີກວ່າເກົ່າວ່າຊັ້ນຊະ ບໍ່ຕ້ອງວ່າງາມ. ໜຶ່ງ ແມ່ນຕີນເສົາ ຊື້ຕີນເສົາ ຕີນເສົາໃຫ້ມັນສູງຂຶ້ນພີ່ນ້ອງເອີຍ ໃຫ້ມັນສູງຂຶ້ນ. ສອງ ໄມ້ເສັ້ນພີ່ນ້ອງເອີຍ ຫຼັກໆຄືໄມ້ເສັ້ນເລີຍ. ໄມ້ເສັ້ນ ໄມ້ເສັ້ນ ເພາະວ່າຫຍັງ? ຫຼັງຄານີ້ແມ່ນຖ້າໄດ້ຍ້າຍຫຼັງຄາຕ້ອງໄດ້ເອົາອອກເລີຍ. ເພາະວ່າໄມ້ຢູ່ເທິງນີ້ ສ່ວນເທິງນີ້ມັນບໍ່ໄດ້ແລ້ວ ໄມ້ ເປັນໄມ້ກົມນີ້ແຫຼະ ຈັ່ງຊີ້ແຫຼະພີ່ນ້ອງເອີຍ. ນີ້ໄມ້ກົມ ນີ້ໄມ້ກົມ ໄມ້ເສັ້ນ. ແລ້ວກໍມັນຈະມີບາງເທື່ອວ່າມີບານປະຕອກ ບານປະຕູ ວົງກົບປະຕູບໍ່ ຈະສ້ອມແຊມ ເປັນເສຍຈັ່ງຊີ້ພີ່ນ້ອງເອີຍເນາະ. ສຳລັບແອມແມ່ນຫຍັງກໍຄິດວ່າສ່ຳນີ້ກໍໂອເຄແລ້ວນະ ຍັງບໍ່ທັນໄດ້ເກົ່າແຮງພີ່ນ້ອງເອີຍ. ກໍສ່ຳສ້ອມແຊມ ສ່ຳມັນດີກວ່າຫຼັງເກົ່າ ຖ້າສົມມຸດວ່າໄດ້ສ້ອມແຊມ. ໂອເຄ ກໍມີແຕ່ປະມານນັ້ນແຫຼະ ຖ້າມີຫຍັງກໍຈະໄດ້ມາຫາອີກເດີ. ໂດຍ. ຖ້າມີຂ່າວດີຫຍັງກໍຈະໄດ້ມາແຈ້ງ. ບໍ່ມີກໍຈະໄດ້ມາຢູ່ດອກ ບັດແລ້ວພຸ້ນແຫຼະ ແລ້ວເຮືອນນ້ອງກະເດີຍພຸ້ນແຫຼະ ຈະໄດ້ມາອີກ ຈະໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງນຳກັນ ເພື່ອວ່າມີຜູ້ໃດຢາກຈະຊ່ອຍເຫຼືອທາງຄອບຄົວຂອງນ້ອງຊາຍເພິ່ນ ພີ່ນ້ອງເອີຍ. ຖ້າຊ່ອຍເຫຼືອກໍທາງແມ່ເພິ່ນວ່າກໍ ກໍບໍ່ໄດ້ຫຼາຍພີ່ນ້ອງເອີຍ ທາງແມ່ເພິ່ນວ່າກໍປະມານນັ້ນນະ ບ່າວຕູນເຂົ້າໃຈຄວາມຮູ້ສຶກແມ່ເພິ່ນ ກໍບໍ່ຕ້ອງຫຼູຫຼາ ບໍ່ຕ້ອງຫຼູຫຼາ ທີ່ຈຸດປະສົງຕອນນີ້ຄືຢາກອອກແຕ່ດິນເຂົາເຈົ້ານີ້ ຢາກອອກແຕ່ດິນເຂົາເຈົ້ານີ້ ແລ້ວກໍຢາກໄປຢູ່ດິນຂອງຕົວເອງຫັ້ນ ເຮືອນຈະແບບໃດກໍໄດ້ ເຮືອນແບບໃດກໍໄດ້ ຂໍແຕ່ໄດ້ຢູ່ດິນຂອງຕົວເອງ. ແຕ່ວ່າຈຸດປະສົງຕອນນີ້ກໍຄື ແຕ່ວ່າບັນຫາຕອນນີ້ກໍຄື ແມ່ນ້ອງເພິ່ນນັ້ນບໍ່ມີທຶນ ບໍ່ມີງົບພີ່ນ້ອງເອີຍ ເພາະວ່າຖ້າໄດ້ຍົກຍ້າຍເຮືອນຫຼັງນີ້ ແນ່ນອນລະກໍຕ້ອງມີອັນເພອັນພັງ ກໍຕ້ອງມັນອອກ ໃນເມື່ອມັນອອກປຸບ ເຮົາກໍຕ້ອງຢາກສ້ອມແຊມເລີຍ ແບບນັ້ນພີ່ນ້ອງເອີຍ ເຮືອນນັ້ນນະ ເພາະວ່າເຮືອນກໍຢາກເກົ່າແດ່ ລະມີບາງສ່ວນໂຕເກົ່າ ມີບາງສ່ວນໂຕຍັງ ເຮືອນນ້ອງເພິ່ນ ກໍປະມານນັ້ນແຫຼະ ໂອເຄ ຊິໄດ້ກັບກ່ອນ. ໂດຍ. ບໍ່ໄດ້ມີຫຍັງໃຫ້ເດ້ເຈົ້າເດ້. ໂດຍ. ເຫັນບໍ່? ເຫັນບໍ່? ໂດຍ. ບໍ່ໄດ້ມີຫຍັງໃຫ້ເດ້ ຢ່າໄຫ້ເດ້. ໂດຍ. ໄດ້ໄປໂຮງຮຽນຢູ່ບໍ່? ບໍ່. ມື້ວານມື້ຊືນບໍ່ໄດ້ໄປບໍ່? ບໍ່ວ່າຂາດໂຮງຮຽນ. ບໍ່ຂາດ. ບໍ່ໄດ້ຂາດບໍ່? ໂດຍ. ແໝ ຄິດວ່າຂາດໂຮງຮຽນນີ້ຊິໄດ້ໄປຟ້ອງນາຍຄູເດ້ ວ່າພວກເຈົ້າຂາດໂຮງຮຽນ ຕັດຄະແນນເລີຍເດ້. ໂອເຄ ນ້າບ່າວກັບກ່ອນ. ໂດຍ. ມາ ນ້າບ່າວຂໍໄມຄືນ. ໂອເຄ ພີ່ນ້ອງເອີຍ ເບິ່ງ ອັບເດດທາງນີ້ກ່ອນ. ໂອເຄ ພີ່ນ້ອງເນາະ ກະຊິອັບເດດເບິ່ງກ່ອນພີ່ນ້ອງ ຖ້າປະມານໃດ ປະມານໃດ ທາງນີ້ ໂອ້ ເຮືອນຄົວກະແມ່ນແລ້ວ ຖ້າໄດ້ຍົກຍ້າຍເຮືອນຫຼັງພຸ້ນ ຕົວເທິງຫັ້ນນະ ເຮືອນໃຫຍ່ຫັ້ນ ເຮືອນຄົວນີ້ໃຊ້ງານບໍ່ໄດ້ລະພີ່ນ້ອງເອີຍ. ທາງເຮືອນນ້ອງເພິ່ນນີ້ເປັນໄມ້ຕົງເບິດເລີຍ. ຖ້າເພິ່ນໄດ້ ສົມມຸດວ່າເຮົາ ເອີ້ນວ່າໄດ້ສ້ອມແຊມ ສົມມຸດວ່າມີຜູ້ໃຫຍ່ເພິ່ນຢາກສ້ອມແຊມເຮືອນນ້ອງຊາຍກັບນ້ອງສາລິນ ກໍສາມາດທັກຫາບ່າວຕູນ ແລ້ວກໍທີມງານໄດ້ພີ່ນ້ອງເອີຍ ມາຖາມເບິ່ງລາຍລະອຽດເປັນແນວໃດ. ເຊິ່ງບ່າວຕູນກໍບໍ່ສາມາດປະເມີນໄດ້ວ່າຖ້າສ້ອມແຊມນີ້ ເຮືອນນ້ອງຊາຍນີ້ໃຊ້ງົບເທົ່າໃດ. ເວົ້າເລື່ອງໄມ້ເສັ້ນກໍຕ້ອງໄດ້ຊື້ ໄມ້ແປ້ນນີ້ກໍຊິບໍ່ໄດ້ຊື້ດອກ. ຄັນຊິຊື້ໄມ້ແປ້ນກໍມີແຕ່ໄມ້ແປ້ນເຮືອນຄົວນີ້. ນອກຈາກນັ້ນກໍຫຼັກໆແລ້ວແມ່ນໄມ້ເສັ້ນ ຕີນເສົາ ແລ້ວກໍສັງກະສີ ເພາະວ່າສັງກະສີນີ້ມີບ່ອນຮົ່ວແລ້ວພີ່ນ້ອງເອີຍ. ສັງກະສີຂອງນ້ອງເພິ່ນ ຄືສັງກະສີເຮືອນໃຫຍ່ນີ້ ຖ້າກະເທີນໄດ້ສ້ອມແຊມກໍຢາກໃຫ້ໂຕມັນດີແດ່ຈັກໜ້ອຍໜຶ່ງ. ຕົວຢ່າງວ່າ ອາລູຊິງບໍ່ຈັ່ງຊີ້ ຕົວລາຄາຖືກໆບໍ່ ມັນຈຶ່ງບໍ່ເປືອງງົບ. ສຳລັບເຮືອນຄົວນີ້ ມັນຕ້ອງໄດ້ສ້ອມແຊມຢູ່ແລ້ວ ຖ້າກະເທີນໄດ້ ເອີ້ນວ່າຖ້າກະເທີນໄດ້ສູນ ໄດ້ເຕາະໄດ້ຕອງເນາະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຖ້າກໍມີແຕ່ຝາກແດ່ເດີ ຝາກທາງຄອບຄົວຂອງນ້ອງຊາຍກັບນ້ອງສາລິນ ພີ່ນ້ອງເນາະ. ຖ້າຜູ້ໃດຢາກຈະຊ່ວຍເຫຼືອ ຢາກຮ່ວມເຮັດບຸນ ພີ່ນ້ອງເອີຍ ຢາກຈະສົມທົບທຶນຜູ້ລະເລັກຜູ້ລະນ້ອຍ 10 20 ພັນ ຫຼືວ່າ 10 20 ບາດ ກະທີມງານເຮົາ ແລ້ວກະບ່າວຕູນກໍຍິນດີທີ່ຈະເປັນສະພານບຸນໃຫ້ ພີ່ນ້ອງເອີຍ. ເກີນວ່າຕອນນີ້ກະທາງນ້ອງຊາຍເພິ່ນກະຢ່າງທີ່ບ່າວຕູນໄວ້ເວົ້າຫັ້ນແຫຼະ ຫຼັກໆນີ້ແມ່ນເສົາ ຕີນເສົາຫັ້ນນະ ຕີນດິນ ພີ່ນ້ອງເອີຍ ຕີນເສົາ ຕີນເສົານີ້ມັນຈັກເສົາ ເກົ້າເສົາ ພີ່ນ້ອງເອີຍ ມີເກົ້າເສົາ ແລ້ວກະໄມ້ເສັ້ນ ແລ້ວກະສັງກະສີ ແລ້ວກະໄມ້ແປ້ນອີກຈຳນວນໜຶ່ງ ພີ່ນ້ອງ ກະບໍ່ຫຼາຍ ເພາະວ່າໄມ້ແປ້ນນີ້ມັນເຮັດຢູ່ເຮືອນຄົວ ພີ່ນ້ອງ ໄມ້ເສັ້ນມັນຈະໃສ່ເທິງສຳລັບຫຼັງຄາເລີຍ ໄມ້ເສັ້ນ ກະສັງກະສີ ແລ້ວກະມັນຈະມີປະຕູແດ່ຈັກໜ້ອຍ ບານປະຕູອາດຈະໜ້ອຍໜຶ່ງແຫຼະ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.